ໂອ້ ຫາກໍເຂົ້າເຮືອນເດ້. ອາກາດງາມຫຼາຍມື້ນີ້ 26 ດີກຣີເຊນຊຽສ ກໍເລີຍພາກັນອອກໄປນອກໜ້ອຍໜຶ່ງ ໄປເອົາແສງຕາເວັນ ໄປເອົາວິຕາມິນດີ ພາກັນໄປເລາະຕະຫຼາດພັບບລິກ ຕະຫຼາດສາທາລະນະ ຕະຫຼາດ Jean Talon ຢູ່ໃກ້ໆບ້ານນີ້ ໂຊກດີ. ເອົາ ສະບາຍດີເບິດທຸກຄົນທີ່ເຂົ້າມາສູ່ລາຍການແບ່ງປັນເຊິ່ງກັນແລະກັນ ໂດຍສະເພາະແມ່ນບັນດາທ່ານກະສຽນເດີ ຂ້ານ້ອຍເດີ. ມາຂໍແກ້ຂ່າວວິດີໂອກ່ອນໜ້ານີ້ ເພາະວ່າຂ້ານ້ອຍປ່ອຍໄປໂດຍທີ່ວ່າຈົບບໍ່ລະອຽດ ແບບ inachevé ໜ້ອຍໜຶ່ງ. ກ່ອນອື່ນໝົດ ສິ່ງທີ່ສຳຄັນໝາຍຄວາມວ່າໃຫ້ພວກທ່ານຫັ້ນລືມຊະ ຢ່າໂຟກັສ pressure ຂ້ານ້ອຍເວົ້າຜິດ ບໍ່ແມ່ນປົວອັນນ່າ ເສັ້ນເລືອດຂໍງໍ ຫຼືວ່າເສັ້ນເລືອດເຄັ່ງຕຶງໄຂ່ ບໍ່ແມ່ນ ແມ່ນປົວທາງດ້ານສະໝອງ ກ່ຽວກັບ fonction cognitive ແລະກະທາງດ້ານຄວາມຊົງຈຳ ກ່ຽວກັບ mémoire. ຖ້າຜູ້ໃດຕ້ອງການທາງດ້ານສະໝອງ ແລ້ວແມ່ນສັ່ງຊື້ໄດ້ຢູ່ທາງອອນລາຍ ແບບຂ້ານ້ອຍເວົ້າຫັ້ນແຫຼະ. ຂ້ານ້ອຍດີໃຈ ແລ້ວຟ້າວໄປຄົ້ນຄືນອີກ ອັນຢາແກ້ໄຂກ່ຽວກັບອັນນ່າເສັ້ນເລືອດເຄັ່ງຕຶງຂໍງໍຫັ້ນນະ ໂຊກດີໄດ້. ໂອ້ ຈັ່ງແມ່ນຂ້ານ້ອຍດີໃຈຫຼາຍ ຂ້ານ້ອຍຊິໃຫ້ເບິ່ງດຽວນີ້. ຊື່ຢາແມ່ນ Venovixin Cream ຫຼືວ່າ Vein Care Cream ວ່າຊັ້ນ. ຂ້ານ້ອຍຊິໃຫ້ເບິ່ງດຽວນີ້. ໂອ້ ອາດຈະເຫັນແຈ້ງຢູ່ຕິເນາະ ຂ້ານ້ອຍເນາະ. ຢາກຮູ້ລາຍລະອຽດ ຕີເຂົ້າ Google ຕີໃສ່ວ່າ venovixin.net ຂຽນ VENOVIXIL ແລ້ວກະເທົ່າຫັ້ນ. ມັນເປັນໂປ້ແບບເປັນແກ້ວ ແບບຂ້ານ້ອຍໃຫ້ພວກທ່ານເບິ່ງເມື່ອກີ້ນີ້ແຫຼະ ເປັນແກ້ວສີຟ້າ. ອັນນີ້ມັນເປັນແກຣມ ໝາຍຄວາມວ່າທາໃສ່ອັນບົນເສັ້ນເລືອດຫັ້ນນະ ແລ້ວກະເຮັດເນັ້ນຄ່ອຍໆທາ ທາໜ້ອຍດຽວຊື່ໆ ບໍ່ທໍ່ໃດເດືອນ ບໍ່ທໍ່ໃດອາທິດ ເສັ້ນເລືອດຫາຍດີໄປກໍຂ້ານ້ອຍ. ອັນນີ້ເຫັນຕາມວິດີໂອທີ່ເພິ່ນສະເໜີມາ ບໍ່ແມ່ນວິດີໂອແບບຟັກ ແບບຫຼອກລວງຕາກັນ ບໍ່ແມ່ນ. ອັນນີ້ຂ້ານ້ອຍເຊື່ອມາດາມ Jocelyne Galipeau ເຊື່ອແທ້ເຊື່ອວ່າຕັ້ງແຕ່ປີ 1990 ຈົນມາຮອດປັດຈຸບັນ. ດຽວນີ້ເພິ່ນກະສຽນແລ້ວ ແຕ່ວ່າເພິ່ນເຄີຍມີບັນຫາອັນນີ້ນີ້ ແລ້ວໂຊກດີທີ່ວ່າ ດຣ. Martin Juneau ທີ່ວ່າ cardiologue ຢູ່ການາດາ ຢູ່ Montréal ເຮົານີ້ແຫຼະ ເປັນຜູ້ຄົ້ນຄວ້າ. ແກຣມອັນນີ້ນີ້ ໝາຍຄວາມວ່າຜະລິດມາຈາກກະທຽມ ປົນກັບອັນນ່າ ນ້ຳມັນໝາກໂອລີບ ດ້ວຍເຕັກໂນໂລຊີທີ່ໃຫຍ່ທີ່ພິລຶກ ມັນຈັ່ງອອກມາເປັນຜົນມາໃຫ້ພວກເຮົາແບບນີ້ນີ້. ຂາຍແຕ່ອອນລາຍເທົ່ານັ້ນ ວ່າຈັ່ງຊັ້ນ. ແລ້ວມາເວົ້າເລື່ອງຢາແລ້ວ ຂ້ານ້ອຍຂໍສືບຕໍ່ເລີຍເນາະ ຂ້ານ້ອຍເນາະ. ອັນນ່າ ສ່ວນຫຼາຍທີ່ສຸດແມ່ນບັນດາທີ່ກະສຽນ ເຮົາແກ່ຄີງແລ້ວແຫຼະນະ ມັນມີສິ່ງທີ່ຂາດເຂີນຢູ່ໃນຮ່າງຄີງເຮົາ. ອັນນີ້ເປັນຂອງທຳມະດາເນາະນີ້ເນາະ ບໍ່ວ່າກະດູກ ບໍ່ວ່າກ້ອນຊີ້ນ ກ້ອນເນື້ອຕ່າງໆ ມັນກະແບບຫາຍໄປ ຖ້າເຮົາບໍ່ຫຼິ້ນກິຫຼອກກິລາ. ບາງກະສຽນທີ່ວ່າຊົມເຊີຍເນາະ ຂ້ານ້ອຍເນາະ ທີ່ວ່າຍັງສືບຕໍ່ຫຼິ້ນເຕະບອກເຕະບານ ຕີໝາກກະຕໍ້ກະຕໍ້ ຕີດອກປີກໄກ່ບໍ ຫຼືວ່າຕີກອຟບໍ ສ່ວນຫຼາຍແມ່ນຕີກອຟເນາະ ຢູ່ທາງພາກສ່ວນອາເມລິກາ ຫຼືວ່າອົດສະຕາລີ ຫຼືວ່າທາງເມືອງຝຣັ່ງ. ດັ່ງບາງພາກສ່ວນກໍຕີປິງປອງບໍ ຕີເທນນິສ. ອັນນີ້ຂ້ານ້ອຍຂໍຊົມເຊີຍທີ່ສຸດ ບັນດາກະສຽນທີ່ເຮັດໄດ້ ແຕ່ກໍລາຄາແພງໜ້ອຍໜຶ່ງເນາະ. ຂ້ານ້ອຍກໍພັດ ຖ້າຊິເວົ້າສ່ວນຕົວຂ້ານ້ອຍ ຂ້ານ້ອຍເປັນຄົນຄີງບາງຮ່າງນ້ອຍ ຄົນຈ່ອຍຜອມ ວ່າຈັ່ງຊີ້ຊະ. ເລື່ອງກິລາໝາຍຄວາມວ່າແກ່ເຕົ່າລົງນ້ຳ ແຕ່ວ່າຂ້ານ້ອຍພັດມາມັກເລື່ອງ ແບບສິລະປະວັນນະຄະດີ ເລື່ອງການຟ້ອນບໍ ການຟ້ອນ danse sociale ບໍ ພາສາຝຣັ່ງເຂົາເວົ້າແບບນັ້ນ ຫຼືວ່າເລື່ອງຫຼິ້ນດົນຕີ. ຂ້ານ້ອຍກໍບໍ່ແມ່ນ professionnel ແຕ່ຂ້ານ້ອຍ amateur ຂ້ານ້ອຍມັກເລື່ອງດົນຕີນະ. ເພາະສະໄໝແຕ່ກີ້ພໍ່ກໍ ລຸ້ນພໍ່ກໍ ເພິ່ນກໍເປົ່າແຄນເນາະ ເປົ່າຮາໂມນິກາ ຫຼິ້ນກີຕາຫວຽດນາມ ສະໄໝແຕ່ກີ້ກໍໄດ້ ກໍເບິ່ງແຕ່ພໍ່ຫັ້ນຫຼິ້ນ. ແຕ່ສະເພາະຂ້ານ້ອຍແທ້ລະ ໂຊກດີຕອນສະໄໝແຕ່ກີ້ລະ ປີ 1970 ຫຼື 71 72 ນີ້ແຫຼະ ລະໄດ້ເງິນບວກ ເງິນ bourse ກໍເລີຍພໍ່ລະພາໄປຊື້ກີຕາໄຊງ່ອນ ກໍພໍມາຫຼິ້ນໂປ່ງໂປ່ງເປ່ງຊື່ໆ ທຳມະດາ ແລ້ວກໍຂາຍໄປຈັ່ງຊັ້ນ. ແຕ່ວ່າເວົ້າເລື່ອງສິລະປະວັນນະຄະດີແທ້ໆ ການຟ້ອນ ການລຳ ການຮ້ອງເພາະກອງເພງບໍ ຫຼິ້ນນັ້ນຫຼິ້ນນີ້ ອັນນີ້ຂ້ານ້ອຍແມ່ນເຮັດໄດ້. ຂ້ານ້ອຍກໍເສຍໃຈນຳໂຕຂ້ານ້ອຍຢູ່ ທີ່ວ່າຂ້ານ້ອຍບໍ່ເປັນນັກກິລາ. ທີ່ຈິງແທ້ເຮົາຕ້ອງເປັນຄົນນັກກິລາກໍ ກິລາທີ່ດີທີ່ສຸດລະແມ່ນ la natation ໝາຍຄວາມກິລາລອຍນ້ຳ. ເລື່ອງລອຍນ້ຳນີ້ມັນໃຫ້ເບິດ ທັງ système cardiovasculaire ທັງ système cardiopulmonaire ໃຫ້ເບິດທຸກແນວເລີຍ. ອັນນີ້ນະ ໝາຍຄວາມວ່າໃຫ້ຜົນແບບທົ່ວໄປຢູ່ໃນຮ່າງຄີງຂອງເຮົາ. ຜູ້ໃດສາມາດລອຍນ້ຳໄດ້ ຫຼືມັກໄປ piscine ກໍຂ້ານ້ອຍຂໍສະເໜີເດີ ຂ້ານ້ອຍເດີ ຢ່າສູ່ເກງອົກເກງໃຈ ບໍ່ຕ້ອງໃຫ້ລະອາຍຜູ້ໃດເບິດ. ເຮົາເຖົ້າແລ້ວກໍຊ່າງ ເຮົາກໍໄປຮ່ວມກັບບັນດາກະສຽນຄືພວກເຮົາຫັ້ນແຫຼະ. ຂ້ານ້ອຍກ່ຽວມາເລື່ອງຢາຍ ເວົ້າໄປຫຼາຍປານນ້ຳຖ້ວມທົ່ງ ຂໍໂທດຫຼາຍໆ. ຢູ່ໃນເນື້ອເຮົາ ຢູ່ໃນຮ່າງຄີງຂອງເຮົາມັນຂາດມັນເຂີນ ມັນທຳມະດາ ເພາະວ່າເຮົາແກ່ອາຍຸແລ້ວ. ກະດູກແໜ້ນໜາຖາວອນມາສະໄໝແຕ່ກີ້ ມັນກໍຫຼຸດຜ່ອຍລົງ ກາຍເປັນ arthrite arthrose ສ່ວນຫຼາຍນະ ເພາະວ່າທາດມິນເນຣານ ທາດແຮ່ຕ່າງໆ ມັນບໍ່ພຽງພໍຢູ່ໃນຮ່າງຄີງຂອງເຮົາ. ກ້າມເນື້ອມັນກໍອ່ອນລົງ ອ່ອນເລອ່ອນລ້າ ເພາະມັນບໍ່ໄດ້ ບໍ່ອີ່ຫຼີ ເຮົາບໍ່ອອກ ເວົ້າຄວາມວ່າຈະຂີ້ຄ້ານ ຂ້ານ້ອຍກໍຂີ້ຄ້ານຄືກັນ ບໍ່ອີ່ຫຼີ ບໍ່ອອກໄປຍ່າງເດີ. ອັນນີ້ແຫຼະ ສະເພາະຟັງຂ້ານ້ອຍເວົ້າ ແຕ່ຢ່າສູ່ເຮັດໃນສິ່ງທີ່ຂ້ານ້ອຍທຳ. ແມ່ນ ອັນນີ້ນະ ຟັງສິ່ງທີ່ຂ້ານ້ອຍເວົ້າ ຢ່າສູ່ເຮັດຄືສິ່ງທີ່ຂ້ານ້ອຍເຮັດ. ຕາມທຳມະດາປົກກະຕິ ເຮົາຕ້ອງອອກໄປຍ່າງມື້ໜຶ່ງສາມເທື່ອ ແຕ່ລະເທື່ອ 10 ຫາ 15 ນາທີ. ອັນນີ້ພັດຊິເວົ້ານ້ຳຖ້ວມທົ່ງ. ບາດແລ້ວຂ້ານ້ອຍຊິເວົ້າເລື່ອງນີ້ໃຫ້ຟັງຂ້ານ້ອຍ. ໂອ້ ທາງປີ້ນ ປຶ້ມຫົວນີ້ນີ້ໜ້າສົນໃຈຫຼາຍທີ່ສຸດຂ້ານ້ອຍ. ປຶ້ມຫົວນີ້ນີ້ ຂ້ານ້ອຍຊິຂໍແປຄວາມລາວ ຖ້າວ່າແປບໍ່ຖືກກໍຂໍອະນຸຍາດບາດເຍົານຳເດີຂ້ານ້ອຍເດີ. ແມ່ນແກ່ຊະລາດ້ວຍສຸຂະພາບສົມບູນ ເປັນໄປໄດ້ ວ່າຈັ່ງຊັ້ນ. ພາສາຝຣັ່ງເຂົາເອີ້ນ vieillir en bonne santé, c'est possible. ກ່ຽວມາຫາເລື່ອງຢາອີກບາດນີ້. ຍ້ອນແນວນັ້ນເຮົາຈັ່ງພະຍາຍາມຊອກຫາ ເຂົາເຈົ້າເອີ້ນອັນ ອາຫານເພີ່ມ ຂໍເວົ້າເປັນພາສາຝຣັ່ງເນາະ ເປັນ supplément alimentaire ຫຼືວ່າເປັນພາສາອັງກິດ food supplements. ຂ້ານ້ອຍບໍ່ປານໃດກັບພາສາອັງກິດນະ ເພາະວ່າມັກພາສາຝຣັ່ງ ວ່າຈັ່ງຊີ້ລະກໍແລ້ວ. ໂຕນີ້ກໍບໍ່ແພງຂ້ານ້ອຍ. ຂ້ານ້ອຍຊິຍົກຕົວຢ່າງໃຫ້ເບິ່ງເດີນີ້ເດີ. ອັນນີ້ Centrum ສະເພາະຜູ້ຊາຍ 50 ປີຂຶ້ນເມືອ Centrum ຫຼືວ່າເຮົາຊິເວົ້າວ່າ multivitamin ມີຄົບເບິດຢູ່ໃນນີ້ນະ. ມັນກໍມີຫຼາຍຊະນິດເນາະ ຫຼາຍບໍລິສັດ ແຕ່ຂ້ານ້ອຍພັດມັກບໍລິສັດຂອງ Jamieson. ມັນຈັກແພງ ແຕ່ກໍຊ່າງມັນ ແພງກໍບໍ່ເຫຼືອບ່າກວ່າແຮງ ບໍ່ເຫຼືອກະເປົາເຮົາດອກ ວ່າຈັ່ງຊີ້ຊະ. ອັນນີ້ແມ່ນ multivitamin ເພີ່ມສຸຂະພາບຂອງເຮົາໝົດທຸກສິ່ງທຸກຢ່າງ ສາຍຫູສາຍຕາ ກະດູກກະດ້ຽວ ເນື້ອໜັງມັງສັງ. ບາດນີ້ຖ້າເຮົາບໍ່ເອົາ multivitamin ເຮົາຊິເອົາແບບແຕ່ລະທາດແຮ່ກໍໄດ້. ໂດຍສະເພາະຮ່າງຄີງຂອງເຮົາມັນຕ້ອງການທາດ magnésium. Magnésium ນີ້ເຮັດໃຫ້ ລາງເທື່ອເຮົານອນກາງຄືນເນາະ ມັນຕີນເຮົາຈັງກໍ ເຮົາຕີນຈັງ ຕີນເປັນ cramp ແນວນັ້ນແນວນີ້ ມັນຈັກເຈັບ ຄໍງໍ ໂອ້ຍ ຟ້າວລຸກຂຶ້ນມາບີບມາຄັ້ນ ບໍ່ກໍມັນຊິເລີ່ມຕໍ່ອີກ ອັນຄວາມເຈັບຫັ້ນນະ. ເຮົາຕ້ອງໃຊ້ magnésium ເຮົາຕ້ອງໃຊ້ zinc ອີກ ແລ້ວເຮົາຕ້ອງໃຊ້ calcium ອີກ calcium ເພື່ອໄປເພີ່ມ calcium phosphore phosphate ໝົດນັ້ນແຫຼະ ເພື່ອໄປເພີ່ມອັນນ່າ ກະດູກຂອງເຮົາໃຫ້ມັນແໜ້ນໜາຖາວອນຂຶ້ນ ໃຫ້ມັນ fortifié ເຂົາເອີ້ນພາສາຝຣັ່ງນະ. ໂທດ ແມ່ນລະ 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 ຂ້ານ້ອຍຫຼົງ ຈັ່ງຊີ້ນີ້ calcium ແມ່ນລະ. ອັນນີ້ກໍບໍ່ແພງປານໃດ ເອົາພາສີເຂົ້ານຳກໍຈັກຊິແພງໆຢູ່. ມາເວົ້າເຖິງເວລາບາງຄັ້ງບາງຄາວເນາະ ເຮົາລຸກຕື່ນຂຶ້ນມາ ຫຼືວ່າຍາມມື້ເວັນມື້ສວຍກະຊ່າງ, ກະສຽນເຮົາຢາກຮູ້, ປວດເກົ້າເມົາຫົວ ແບບວິນຫົວ, ຢາກລາຍຫູລາຍຕາ. ເຫັນອາຫານເຮົາກໍບໍ່ມີລົດແຊບ, ບໍ່ຢາກ, ວ່າຈັ່ງຊີ້ຊະ, on n'a pas envie ຫຼືວ່າ on n'a pas d'appétit ຫັ້ນນະ. ຮ່າງຄີງອ່ອນເພຍເປ້ຍລອຍ, ອ່ອນເລ້, ອ່ອນເພຍເປ້ຍລອຍ, ບໍ່ຫັນບໍ່ຫາວຫຍັງໝົດ, ບໍ່ວ່ອງບໍ່ໄວ. ອັນນີ້ນີ້ເຮົາຂາດ energy, energy ທີ່ວ່າ ຂາດພະລະ ເຂົາເອີ້ນນະ, ຂາດພະລະ, ຕົວ ພ ສະຫຼະອະ, ຕົວ ລ ສະຫຼະອະ, ພະລະ, ຂາດພະລະ. ອັນນີ້ນີ້ນະ ເຮົາຕ້ອງຄວນຊອກຫາພະລັງພິເສດ. ຂ້ານ້ອຍຊິໃຫ້ເບິ່ງ. ຂ້ານ້ອຍເຄີຍໃຊ້ເລີຍ ວິຕາໄລ ຫຼືວ່າພາສາຝຣັ່ງເຮົາຊິວ່າ ວິຕາມິນ, ວິຕາມິນ ແມ່ນວິຕາມິນ ແລ້ວມັນຂຽນໃສ່ວ່າ energy ໝາຍຄວາມພະລະ. ມີວິຕາມິນ B2 B6 ກັບ B12 ໂຕນີ້ສຳຄັນທີ່ສຸດຂອງສຸຂະພາບຂອງເຮົາ ຫຼືເຮົາຊິເວົ້າເປັນພາສາຝຣັ່ງວ່າ ດີທີ່ສຸດສະເພາະເມຕາບໍລິສຂອງເຮົາ ທີ່ເມຕາບໍລິສຂອງພວກເຮົາຕ້ອງການຫຼາຍທີ່ສຸດປະຈຳວັນເລີຍອັນນີ້. ອັນນີ້ມັນເປັນ comprimé effervescent ໝາຍຄວາມວ່າເອົານ້ຳໃສ່ຈອກ ແບບຂ້ານ້ອຍເຮັດຕົວຢ່າງໃຫ້ມື້ນັ້ນຫັ້ນແຫຼະ. ນ້ຳເຢັນ ເທື່ອນີ້ບໍ່ແມ່ນນ້ຳຮ້ອນ ບໍ່ແມ່ນນ້ຳອຸ່ນ ເອົານ້ຳເຢັນ eau de source ເອົາມາຈາກອັນຕູ້ເຢັນເທົ່າໃດຍິ່ງດີ. ເຮົາເອົາໃສ່ tablette comprimé ໜຶ່ງ ໃຫ້ມັນຟົດບວກໆໆຂຶ້ນ ແລ້ວເຮົາດື່ມ. ຫຼັງຈາກ 15 ນາທີ ພວກທ່ານຊິຮູ້ສຶກບໍ່ຄືເກົ່າຫັ້ນນະ. ອັນນີ້ຂ້ານ້ອຍກາຣັນຕີ ອັນນີ້ຂ້ານ້ອຍມີປະສົບການມາຫຼາຍລະ. ບາງຄັ້ງບາງຄາວເວລາເຮົານອນຫັ້ນນະ ເຮົາຈະຮູ້ສຶກວ່າມັນມີນ້ຳກະເພາະອາຫານທີ່ຂຶ້ນມາຕາມທໍ່ອາຫານຂອງເຮົາຫັ້ນເນາະ ພາສາຝຣັ່ງທີ່ວ່າມັນເປັນ reflux gastrique ຫັ້ນນະ ທີ່ຂຶ້ນມາຕາມ œsophage ນີ້ ຂຶ້ນມາຮອດຈະລໍຄໍນີ້ແຫຼະ. ລາງເທື່ອເຮົາຈົນຮູ້ສຶກລົດມັນຢູ່ກົກລີ້ນເຮົາ ເປັນລົດສີສົ້ມໆ ເຂົາເອີ້ນ ຍ້ອນຫຍັງ? ລາງເທື່ອຢູ່ໃນກະເພາະເຮົາມັນມີ acidité ຫຼາຍ ຄວາມສົ້ມ ຄວາມອັນນັ້ນມັນຫຼາຍໂພດຢູ່ໃນກະເພາະເຮົານະ ມັນເລີຍເຮັດໃຫ້ກະເພາະເຮົາດາດ. ຫຼັງຈາກດາດແລ້ວບໍ່ແລ້ວ ພັດແມ່ນອັນ ມາດາດໂຕອັນ ເຂົາເອີ້ນ diaphragme ພາສາຝຣັ່ງເນາະ diaphragme ໝາຍຄວາມເປັນແຜ່ນອັນໜຶ່ງທີ່ວ່າຂັ້ນລະຫວ່າງໜ້າເອິກເຮົາ ລະຫວ່າງ thorax ເຮົານີ້ thorax ກັບອັນໂຕທ້ອງເຮົານີ້ ມັນລະຂັ້ນບ່ອນນີ້ ວ່າຈັ່ງຊີ້ຊະ. ມັນລະຂັ້ນ ເຂົາເອີ້ນເປັນ couloir ໂຕໜຶ່ງ ຢູ່ລະຫວ່າງທ້ອງເຮົາກັບໜ້າເອິກເຮົາຫັ້ນນະ. ມັນລະໄປດາດໂຕນັ້ນຫັ້ນ ເອີ້ນ diaphragme. ໃນເມື່ອ diaphragme ຖືກດາດແລ້ວ ແມ່ນ diaphragme ຫັ້ນແຫຼະທີ່ວ່າເຮັດນ້ຳອັນນັ້ນກະໂຍກຂຶ້ນມາ ມັນກໍເອີ້ນ diaphragme, irritation de diaphragme ເຂົາເອີ້ນນະ. ໂຕນີ້ນີ້ງ່າຍທີ່ສຸດ ວິທີແກ້ໄຂ ໄປຊອກຫາ pharmacie ທຸກບ່ອນກໍໄດ້ ລາຄາ 12 ດອນ 99 ຖ້າບໍ່ຂຶ້ນລາຄາຫັ້ນນະ. ໂອ້ ແມ່ນລະ ໂອເຄ ເຂົາເອີ້ນ racine de vie ວ່າຊັ້ນ ເປັນຮາກຂອງຊີວິດ ຖ້າຊິເວົ້າຄວາມລາວເນາະ. ສ່ວນປະສົມມັນມີອັນ radis noir, artichaut ແລ້ວກໍມີ boldo ອີກ ມີແຕ່ສາມຊະນິດເທົ່ານັ້ນ. Radis noir ກໍໝາຍຄວາມຫົວຜັກກາດ ຫົວຜັກກາດດຳ. Artichaut ກໍຢູ່ປະເທດລາວເຮົາບໍ ຢູ່ທົ່ວໂລກກໍມີໝົດ artichaut ນີ້ນະ. ລາງເທື່ອເຂົາເວົ້າວ່າແກ້ຄວາມເຖົ້າວ່າຊັ້ນ ໃບໜ້າໃບຕາກະກ້ຽງປານໃບໜ້າໃບຕາເດັກເກີດໃໝ່ວ່າຊັ້ນ ບໍ່ມີເສັ້ນບໍ່ມີຫຍັງໝົດ artichaut ນີ້ນະ. ລາງຄົນກໍເອົາ artichaut ມາຕົ້ມມາໜຶ້ງ ກິນທັງນ້ຳ ກິນທັງອັນນັ້ນມັນ ໃຍຂາວໆມັນຫັ້ນ. Boldo ນີ້ ຂ້ານ້ອຍບໍ່ຮູ້ວ່າຈັກຊິແປແນວໃດບໍ່ຈັກ boldo ນີ້ນະ ມັນເປັນຫຼອດນັ້ນນີ້ແຫຼະ. ເວລາເຮົາຮູ້ສຶກແນວນັ້ນແລ້ວ ເຮົາລະປາດຫົວຫຼອດມັນ ແລ້ວກະດື່ມກຶກໂລດ ປາດທິໂທ ແກ້ໄຂຢ່າງກະທັນຫັນເລີຍຂ້ານ້ອຍ ງຽບສະຫງົບໄປ. ໝາຍຄວາມມັນເປັນ neutraliser l'acidité ຢູ່ໃນກະເພາະເຮົາໄວທີ່ສຸດ ແລະເຮັດໃຫ້ການບົດອາຫານເຮົາຫັ້ນດີຂຶ້ນ ເຂົາເອີ້ນເພີ່ມ la digestion ຫັ້ນຂຶ້ນ ບໍ່ມີ maldigestion. Maldigestion ໝາຍຄວາມວ່າມັນມີ acidité ຫຼາຍ ຄວາມນ້ຳກົດນ້ຳອັນນັ້ນມັນຫຼາຍ ມັນຈັ່ງດາດກະເພາະເຮົາ ແລ້ວກະດາດໂຕຝາຂັ້ນອັນນັ້ນເຮົາຫັ້ນ ມັນຈັ່ງແລ່ນຂຶ້ນມາຮອດຈະລໍຄໍເຮົານີ້ ເຮົາຈັ່ງຮູ້ລົດສົ້ມແບບບໍ່ດີປານໃດວ່າຊັ້ນຊະ. ອັນນີ້ແມ່ນແກ້ໄຂໃນກະທັນຫັນຊົ່ວຄາວ ບໍ່ຍາກບໍ່ຊາຫຍັງໝົດ. Pharmacie ຢູ່ໃກ້ບ້ານໃກ້ຊ່ອງ ເຮົາໄປເອົາມາໄວ້ໂລດ ເອົາມາໄວ້ກໍດີ. ອັນນີ້ຂ້ານ້ອຍມີໄວ້ປະຈຳ ກໍອັນນີ້ເວົ້າຄວາມໝົດ ເພາະວ່າ ລາງເທື່ອຕົນເອງກະ ສະໄໝຕະກີ້ເນາະ ກະດື່ມໆ ບອກດື່ມເບຍນັ້ນນັ້ນນີ້ຫັ້ນນະ ແລ້ວມັນຢາກໂອເວີໂພດ ກໍເລີຍໃຫ້ມີອາຊິດິຕີຫັ້ນຂຶ້ນ. ແຕ່ວ່າດຽວນີ້ເລື່ອງເຫຼົ້າເລື່ອງຢາແທ້ ຂ້ານ້ອຍລືມໄປແລ້ວ ເພາະວ່າເລືອກເອົາຊີວິດດີກວ່າເນາະ ເລືອກເອົາສຸຂະພາບດີກວ່າ ບໍ່ເຮັດໃຫ້ຊີວິດຕົນເອງຫັ້ນຕັດຮອນລົງໄປແບບບໍ່ມີຄຸນຄ່າ ບໍ່ມີຄວາມໝາຍຫຍັງໝົດຫັ້ນນະ ບໍ່ມີເຫດຜົນຫຍັງໝົດ ວ່າຈັ່ງຊີ້ລະກໍແລ້ວ. ບົງເລື່ອງຢາເວົ້າໄປເບິດແລ້ວ. ໝາຍຄວາມວ່າແນວນີ້ແຫຼະ ບາດແລ້ວກໍຍັງວິດີໂອຂ້າງໜ້ານີ້ ວິດີໂອຄລິບຂ້າງໜ້ານີ້ ຈັກໜ້ອຍຂ້ານ້ອຍຊິເຮັດ ໝາຍຄວາມແມ່ນສະເພາະບັນພະບຸລຸດ ຂໍໂທດຫຼາຍໆ ສຸພາບບຸລຸດກະສຽນເທົ່ານັ້ນ ບໍ່ແມ່ນສຸພາບສະຕີ. ອັນກ່ຽວກັບອັນນີ້ນີ້ນະ ຂ້ານ້ອຍຂໍພາດຫົວເລື່ອງໜ້ອຍດຽວ ພໍໃຫ້ມີອີເດໜ້ອຍໜຶ່ງເນາະ. ເປັນຫຍັງບັນດາກະສຽນຮອດໄລຍະຂັ້ນໃດຂັ້ນໜຶ່ງແລ້ວ ຈັ່ງແຍກຍ້າຍຊ້າຍສວຍກັນນອນໃຜນອນມັນ ຫ້ອງນອນໃຜຫ້ອງນອນມັນ ມີແຕ່ຫັ້ນແຫຼະ. ພົບກັນອີກໃໝ່ຂ້ານ້ອຍ ສະບາຍດີ.